ຈົ້າໜ້າທີ່ຂອງໄທຈັບກຸມຊາວລາວຄາດ່ານເມືອງໜອງຄາຍ ຫຼັງກວດພົບວ່າລັກຂົນຢາເສບຕິດປະເພດຄໍລາເຈນເຂົ້າປະເທດໄທແບບຜິດກົດໝາຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການລັກລອບຂົນຢາເສບຕິດເຂົ້າປະເທດໄທ, ເຊິ່ງວ່າເຈົ້າໜ້າທີ່ຂອງໄທມີການຈັບກຸມຊາວລາວຄາດ່ານເມືອງໜອງຄາຍ ຫຼັງກວດພົບວ່າມີການລັກລອບຂົນຄໍລາເຈນທີ່ເປັນຢາເສບຕິດເຂົ້າປະເທດໄທແບບຜິດກົດໝາຍ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ປະເທດໄທ. ເມື່ອວັນທີ 13 ເມສາ 2026 ທີ່ຜ່ານມາ, ທີ່ບໍລິເວນໜ້າອາຄານຜູ້ໂດຍສານຂາເຂົ້າ ດ່ານພົມແດນໜອງຄາຍ ຂົວມິດຕະພາບລາວໄທແຫ່ງທີ 1 ຈັງຫວັດໜອງຄາຍ, ເຈົ້າໜ້າທີ່ຂອງໄທໄດ້ຮ່ວມກັນຖະແຫຼງຂ່າວການຈັບກຸມຍິງສາວຊາວ ສປປ ລາວ ອາຍຸ 21 ປີ ພ້ອມກັບຂອງກາງເປັນຢາເສບຕິດໃຫ້ໂທດປະເພດໜຶ່ງ ກໍຄື Happy Water ຫຼືວ່າຄໍລາເຈນ ທີ່ເປັນຢາເສບຕິດທີ່ຄົນລາວຮູ້ຈັກກັນດີ ຈຳນວນທັງໝົດແມ່ນ 40 ຊອງ, ນ້ຳໜັກລວມແມ່ນ 3,000 ກຣາມ, ມູນຄ່າແມ່ນ 80,000 ບາດ. ການຈັບກຸມຄັ້ງນີ້ສືບເນື່ອງຈາກເມື່ອເວລາປະມານ 13 ໂມງ 30 ນາທີ ຂອງວັນທີ 12 ເມສາ 2026 ຜູ້ຕ້ອງຫາໄດ້ເດີນທາງເຂົ້າມາໃນລາຊະອານາຈັກໄທ ຜ່ານດ່ານພົມແດນໜອງຄາຍ ໂດຍໃຊ້ບໍລິການລົດໂດຍສານລະຫວ່າງປະເທດປະຈຳຂົວມິດຕະພາບລາວໄທແຫ່ງທີ 1. ເມື່ອລົດຮອດຈຸດກວດ, ຜູ້ຕ້ອງຫາໄດ້ລົງຈາກລົດ ແລະ ໄດ້ເດີນຜ່ານຊ່ອງທາງຜູ້ໂດຍສານຂາເຂົ້າ ເພື່ອນຳເອົາສຳພາລະຜ່ານເຄື່ອງເອັກສເຣຂອງກົມພາສີ. ເຈົ້າໜ້າທີ່ພາສີສັງເກດເຫັນພາບຕ້ອງສົງໄສຢູ່ພາຍໃນກະເປົາ ຈຶ່ງສະແດງຕົວຂໍດຳເນີນການກວດຄົ້ນຢ່າງລະອຽດ ແລະ ພົບວັດຖຸຕ້ອງສົງໄສຈຳນວນ 34 ຫໍ່ ພາຍໃນບັນຈຸຜົງທີ່ວ່າເປັນແປ້ງລັກສະນະສີຂາວ. ຈາກນັ້ນໄດ້ກວດສອບບໍລິເວນຮ່າງກາຍເພີ່ມເຕີມ, ພົບວ່າມີການຊຸກເຊື່ອງວັດຖຸຕ້ອງສົງໄສບໍລິເວນດ້ານໃນສົ້ງດ້ານໜ້າອີກຫົກຫໍ່, ລວມທັງໝົດແມ່ນ 40 ຫໍ່. ຈາກການກວດສອບພົບວ່າເປັນຢາເສບຕິດໃຫ້ໂທດປະເພດໜຶ່ງ ກໍຄື Happy Water ນ້ຳໜັກລວມປະມານ 3,000 ກຣາມ. ເຈົ້າໜ້າທີ່ຈຶ່ງໄດ້ໃຫ້ຄວບຄຸມຕົວຜູ້ຕ້ອງຫາພ້ອມກັບຂອງກາງ ສົ່ງໃຫ້ພະນັກງານສອບສວນເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງຂະຫຍາຍຜົນເຖິງເຄືອຂ່າຍທີ່ກ່ຽວຂ້ອງຕໍ່ໄປ. ອັນນີ້ຄືຊາວລາວເນາະ, ອັນນີ້ກໍຄືຊາວລາວທີ່ພະຍາຍາມຈະລັກລອບເອົາຢາເສບຕິດເຂົ້າປະເທດໄທ ຄືພວກ Happy Water ຫຼືວ່າຄົນລາວເຮົາຮ້ອງວ່າຄໍລາເຈນເນາະ, ກໍຄືກຳລັງເປັນທີ່ຕ້ອງການໃນປະເທດໄທ ແລະ ກໍປະເທດລາວ ເນື່ອງຈາກວ່າມັນເປັນຊ່ວງເທດສະການສົງການ, ກຳລັງເປັນຊ່ວງທີ່ຄວາມຕ້ອງການສູງ ແລະ ລາຄາມັນກໍສູງເຊັ່ນດຽວກັນ. ຢາເສບຕິດປະເພດນີ້ໄດ້ຮັບຄວາມນິຍົມຫຼາຍໃນກຸ່ມໄວລຸ້ນລາວ, ໂດຍສະເພາະໃນຊ່ວງນີ້ທີ່ເປັນຊ່ວງເທດສະການ, ກໍຄືມີການສະເຫຼີມສະຫຼອງ ກໍຈະໃຊ້ພວກຄໍລາເຈນນີ້ຄ່ອນຂ້າງທີ່ຈະຫຼາຍ, ທີ່ມັນເປັນຢາເສບຕິດທີ່ທາງຝັ່ງໄທເອີ້ນວ່າ Happy Water ແຕ່ຢູ່ລາວຈະເອີ້ນວ່າຄໍລາເຈນເນາະ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຂະບວນການລັກລອບຂົນສົ່ງສິນຄ້າເຖື່ອນຈາກ ສປປ ລາວ ເຂົ້າໄປຍັງປະເທດໄທແບບຜິດກົດໝາຍ ໄດ້ມີການຖິ້ມຂອງກາງໄວ້ທີ່ແຄມຂອງ ແລະ ກໍໄດ້ແລ່ນໜີເອົາຕົວລອດ ຫຼັງພົບເຈົ້າໜ້າທີ່ຂອງໄທ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 14 ເມສາ 2026 ໜ່ວຍສະເພາະກິດກົມທະຫານພຣານທີ 21 ໄດ້ສົມທົບກຳລັງອອກລາດຕະເວນ ແລະ ເຝົ້າກວດຕາມແນວຊາຍແດນແຄມຝັ່ງແມ່ນ້ຳຂອງ ຫຼັງໄດ້ຮັບແຈ້ງຈາກສາຍລັບວ່າ ຈະມີການລັກລອບຂົນສິນຄ້າຜິດກົດໝາຍໃນພື້ນທີ່ຊຸມຊົນນາປົງກາງ ເທດສະບານເມືອງມຸກດາຫານ ຈັງຫວັດມຸກດາຫານ. ເຈົ້າໜ້າທີ່ໄດ້ວາງກຳລັງສຸມເຝົ້າກວດບໍລິເວນຈຸດເປົ້າໝາຍແຄມຕະລິ່ງແມ່ນ້ຳຂອງ ຈົນຮອດເວລາປະມານທ່ຽງຄືນກັບ 20 ນາທີ ໄດ້ກວດພົບເຮືອຈັກຫາງຍາວໜຶ່ງລຳ ແລ່ນມາຈາກຝັ່ງຕົງຂ້າມ ກໍຄືຝັ່ງ ສປປ ລາວ ເຂົ້າມາຈອດບໍລິເວນຂັ້ນໄດແຄມຕະລິ່ງ ກ່ອນຈະມີກຸ່ມຜູ້ຊາຍປະມານ 15 ຫາ 20 ຄົນ ຊ່ວຍກັນແບກຫາບວັດຖຸຕ້ອງສົງໄສຂຶ້ນຈາກຝັ່ງຢ່າງຟ້າວຟັ່ງ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດສອບ, ກຸ່ມຊາຍດັ່ງກ່າວເກີດຄວາມຕົກໃຈ, ກໍຄືຟ້າວໂຍນສິ່ງຂອງທີ່ແບກໄວ້ຖິ້ມລົງໃນພື້ນດິນ, ກ່ອນຈະອາໄສຄວາມມືດແລ່ນຫຼົບໜີໄປໄດ້ຢ່າງວູດວີດ. ໃນຂະນະທີ່ເຮືອລຳດັ່ງກ່າວໄດ້ເລັ່ງຈັກໜີຫຼົບໄປຝັ່ງ ສປປ ລາວ ທັນທີ. ຈາກການກວດສອບພື້ນທີ່ໂດຍຮອບ ພົບຂອງກາງເປັນກະທຽມບັນຈຸໃນກະສອບຕາໜ່າງ ຈຳນວນແປດກະສອບ, ນ້ຳໜັກສະເລ່ຍກໍຄືປະມານ 20 ກິໂລກຣາມ, ລວມນ້ຳໜັກປະມານ 160 ກິໂລກຣາມ ຖືກຖິ້ມຢ່າງຊະຊາຍຢູ່ບໍລິເວນແຄມຕະລິ່ງແມ່ນ້ຳຂອງ. ເບື້ອງຕົ້ນເຈົ້າໜ້າທີ່ກວດສອບພົບວ່າເປັນສິນຄ້າທີ່ບໍ່ຜ່ານພິທີທາງພາສີ, ຈຶ່ງໄດ້ດຳເນີນການກວດຍຶດ ພ້ອມກັບນຳເອົາຂອງກາງທັງໝົດສົ່ງມອບໃຫ້ພະນັກງານສອບສວນສະຖານີຕຳຫຼວດພູທອນ ສພ ເມືອງມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ ແລະ ກໍຈະມີການເລັ່ງຂະຫຍາຍຜົນຕິດຕາມຕົວຜູ້ກະທຳຜິດມາລົງໂທດຕໍ່ໄປ. ດຽວເຮົາໄປເບິ່ງພາບນຳກັນ. ແລະ ທີ່ຜ່ານໄປກໍຄືທັງໝົດຂອງຂ່າວ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.